ສະບາຍດີ, ຂ້າພະເຈົ້າຊື່ ທະວົງ ສົງ ສາຂາຄູຄະນິດສາດປີ 4. ມື້ນີ້ຈະມາສ້າງແຕ້ມຮູບຜ່ານແວ່ນ ໃນກໍລະນີແວ່ນທັງສອງປະກອບເປັນມຸມ 45 ອົງສາ ວ່າເຮົາຈະສ້າງແຕ້ມຮູບໄດ້ຈັກຮູບ, ເຮົາມາເບິ່ງນຳກັນເນາະ. ກໍລະນີອັນຟາເທົ່າກັບ 45 ອົງສາ ເຮົາມີສູດແມ່ນ x ເທົ່າກັບ 360 ອົງສາ ສ່ວນອັນຟາລົບ 1 ເຮົາຈະໄດ້ 360 ອົງສາ ສ່ວນ 45 ລົບ 1 ຈະໄດ້ x ເທົ່າກັບ 7. ສະແດງວ່າເມື່ອອັນຟາເທົ່າກັບ 45 ອົງສາ ແມ່ນເຮົາຈະສ້າງແຕ້ມຮູບໄດ້ເຈັດຮູບນຳກັນເນາະ. ເຮົາມາເບິ່ງວິທີການສ້າງແຕ້ມຮູບ. ເມື່ອເຮົາມີແວ່ນພຽງທີໜຶ່ງ ແລະ ແວ່ນພຽງທີສອງ ປະກອບເຂົ້າກັນເປັນມຸມ 45 ອົງສາ ແລະ ເອົາວັດຖຸ A ມາໄວ້ຢູ່ເຄິ່ງກາງລະຫວ່າງແວ່ນທີໜຶ່ງ ແລະ ແວ່ນທີສອງ ແລ້ວວັດຖຸ A ຈະມີລັດສະໝີແສງຮອດຕັ້ງສາກກັບໜ້າຂອງແວ່ນທີໜຶ່ງ ແລ້ວຈະມີລັດສະໝີແສງສະທ້ອນເກີດເປັນຮູບ A1. ເວລານັ້ນ A1 ຈະມີລັດສະໝີແສງຮອດຕັ້ງສາກກັບໜ້າຂອງແວ່ນທີສອງ ແລ້ວຈະເກີດມີລັດສະໝີແສງສະທ້ອນເປັນຮູບ A2. ຈາກນັ້ນ A2 ຈະມີລັດສະໝີແສງຮອດຕັ້ງສາກກັບໜ້າຫຼັງຂອງແວ່ນທີໜຶ່ງ ແລ້ວຈະເກີດມີລັດສະໝີແສງສະທ້ອນເປັນ A3. ໃນເວລານັ້ນ A3 ຈະມີລັດສະໝີແສງຮອດຕັ້ງສາກກັບໜ້າຫຼັງຂອງແວ່ນທີສອງ ແລ້ວຈະເກີດມີລັດສະໝີແສງສະທ້ອນເປັນ A7. ສຳລັບກໍລະນີໜຶ່ງ. ກໍລະນີສອງ ເມື່ອເຮົາເອົາວັດຖຸ A ວາງໄວ້ເຄິ່ງກາງລະຫວ່າງແວ່ນທີໜຶ່ງ ແລະ ແວ່ນທີສອງ, ວັດຖຸ A ຈະມີລັດສະໝີແສງຮອດຕັ້ງສາກກັບໜ້າຂອງແວ່ນທີສອງ ແລ້ວຈະເກີດມີລັດສະໝີແສງສະທ້ອນເປັນຮູບ A3. ເວລານັ້ນ A3 ຈະມີລັດສະໝີແສງຮອດຕັ້ງສາກກັບໜ້າຂອງແວ່ນທີໜຶ່ງ ແລ້ວຈະເກີດມີລັດສະໝີແສງສະທ້ອນເກີດເປັນຮູບ A4. ເວລານັ້ນ A4 ຈະເກີດມີລັດສະໝີແສງສະທ້ອນຕັ້ງສາກກັບໜ້າຫຼັງຂອງແວ່ນທີສອງ ແລ້ວຈະເກີດມີລັດສະໝີແສງສະທ້ອນເປັນຮູບ A5. ຈາກນັ້ນ A5 ຈະມີລັດສະໝີແສງສະທ້ອນ, ລັດສະໝີແສງຮອດຕັ້ງສາກກັບໜ້າຫຼັງຂອງແວ່ນທີໜຶ່ງ ແລະ ຈະເກີດມີລັດສະໝີແສງສະທ້ອນເປັນຮູບ A7. ສຳລັບອັນຟາເທົ່າກັບ 45 ແມ່ນເຮົາຈະສ້າງແຕ້ມຮູບໄດ້ເຈັດຮູບນຳກັນ. ສຳລັບຂໍ້ ຂ ແມ່ນໝົດພຽງເທົ່ານີ້. ຂໍຂອບໃຈ.